ຫັນສະພາບນ້ຳຖ້ວມແລ້ວຮູ້ສຶກອີ່ຕົນສົງສານ ສົງສານເນາະພີ່ນ້ອງ ທາງຈັງຫວັດນ່ານ ຢູ່ທີ່ປະເທດໄທຫຼາຍເລີຍທຸກໆຄົນເນາະ ກັບເຫດການທີ່ວ່ານ້ຳປ່າໄຫຼຫຼາກເຂົ້າຖ້ວມເນາະ ຢູ່ທີ່ຈັງຫວັດນ່ານ ເຊິ່ງວ່າໄດ້ສ້າງຄວາມເສຍຫາຍຫຼາຍພໍສົມຄວນທຸກຄົນ. ກະກູໄດ້ເຫັນພາບແລ້ວກໍຮູ້ສຶກ ໂອ້ ອີ່ຕົນສົງສານເນາະ ພໍ່ແມ່ປະຊາຊົນຢູ່ທາງຈັງຫວັດນ່ານພໍສົມຄວນ ເພາະວ່າເຫດການນ້ຳຖ້ວມນີ້ ຢູ່ທີ່ຈັງຫວັດນ່ານເນາະ ຖືວ່າເປັນອີກໜຶ່ງຈັງຫວັດທີ່ວ່າຢູ່ໃນເຂດໂຊນ ເຂົາເອີ້ນວ່າເປັນເຂດມີຄວາມສ່ຽງທີ່ສຸດໃນການທີ່ວ່າຈະຖືກນ້ຳຖ້ວມຕະຫຼອດ ຫຼືວ່າບ່ອຍທີ່ສຸດນັ້ນເອງນະຮະ. ເຊິ່ງວ່າຫວ່າງບໍ່ດົນມານີ້ເນາະ ໂດຍສະເພາະແມ່ນວັນທີ 19 ເນາະ 19 ສິງຫາທີ່ຜ່ານມາ ກໍຖືວ່າເປັນໜຶ່ງໃນເຫດການທີ່ບໍ່ຄາດຄິດເນາະ ທີ່ວ່າໄດ້ມີນ້ຳປ່າໄຫຼເຂົ້າມາຖ້ວມບ້ານເຮືອນປະຊາຊົນທຸກຄົນ. ເຫັນພາບແລ້ວກໍຮູ້ສຶກສະເທືອນໃຈເນາະ ແລ້ວກໍຮູ້ສຶກເຫັນອົກເຫັນໃຈພໍ່ແມ່ປະຊາຊົນທາງຈັງຫວັດນ່ານຫຼາຍເລີຍເນາະ ເພາະວ່າຈັງຫວັດນ່ານກໍຖືວ່າເປັນຈັງຫວັດໜຶ່ງທີ່ວ່າຢູ່ທາງພາກເໜືອເນາະຂອງປະເທດໄທ ແລ້ວກໍເປັນເຂດທີ່ ຄັນຊິເວົ້າກໍເປັນຢູ່ໃນເຂດບໍລິເວນທີ່ນ້ຳຖ້ວມບ່ອຍທີ່ສຸດເນາະ. ລ່າສຸດກໍຄື 3 ປີທີ່ຜ່ານມາ ກໍຈະເປັນໃນຊ່ວງປີ ພ.ສ. 2567 ແລ້ວກໍຈົນເຖິງ 2569 ໝາຍຄວາມວ່າ 3 ປີຊ້ອນເນາະ ທີ່ຜ່ານມາ ຈັງຫວັດນ່ານຖືວ່າເປັນໜຶ່ງຈັງຫວັດທີ່ນ້ຳເຂົ້າຖ້ວມເລີຍ ບໍ່ວ່າຈະເປັນ 2567 ເນີ້ຍ ຖືວ່າເປັນໃນຊຸມປີທີ່ວ່າເກີດນ້ຳຖ້ວມໜັກເນາະ ຄວບຄຸມພື້ນທີ່ຄົບທັງໝົດ 15 ອຳເພີເນາະ ສ້າງຄວາມເສຍຫາຍເປັນວົງກວ້າງນັ້ນເອງເນາະ. ສຳລັບໃນປີ 2568 ກໍຖືວ່າເກີດອຸທົກກະໄພຄັ້ງໃຫຍ່ອີກປີຕິດຕໍ່ກັນເນາະ ມີພື້ນທີ່ໄດ້ຜົນກະທົບເກືອບທຸກອຳເພີ ແລ້ວກໍມີຜູ້ເສຍຊີວິດນຳເນາະ. ສ່ວນໃນປີ 2569 ລ່າສຸດ ປັດຈຸບັນນີ້ກໍຖືວ່າກຳລັງປະເຊີນໜ້າກັບວິກິດຄັ້ງນີ້ ໂດຍສະເພາະທີ່ອຳເພີປົວເນາະ ທີ່ມີປະລິມານຝົນສະສົມຕະຫຼອດ 24 ຊົ່ວໂມງ ຖືວ່າສູງຫຼາຍເນາະ ເກືອບທະລຸເຖິງ 340 ມິນລີແມັດ ຈົນເກີດນ້ຳປ່າທະລັກເຂົ້າຖ້ວມບ້ານເຮືອນ ແລ້ວກໍເຮັດໃຫ້ບັນດາເຂດເສດຖະກິດຕ່າງໆນີ້ກໍຖືວ່າຖືກຜົນກະທົບໄປນຳໃນຕົວນັ້ນເອງເນາະທຸກຄົນ. ເຫັນສະພາບນ້ຳເນາະທຸກຄົນ ບອກວ່າ ໂອ້ ກູເອງອີ່ຕົນແຮງນະ ເພາະວ່ານ້ຳນີ້ມັນມາໄຫຼແຮງເນາະ. ບາງຄົນກໍຖືວ່າຕ້ອງໄດ້ຫຼຽວເບິ່ງເປັນລົດລາງພາຫະນະຂອງຕົວເອງທີ່ໄຫຼຜ່ານຕໍ່ໜ້າຕໍ່ຕາ ແລ້ວກໍບ້ານເຮືອນກໍຖືກກະແສນ້ຳທີ່ວ່າພັດເຂົ້າມາກະທົບເຂົ້າ ເຮັດໃຫ້ບ້ານເຮືອນມີຄວາມເສຍຫາຍຫຼາຍ. ແລ້ວກໍນອກຈາກນັ້ນກໍຍັງລວມທັງກໍຕ້ອງຊື່ນຊົມເນາະ ແລ້ວກໍເອົາໃຈຊ່ວຍ ໂດຍສະເພາະແມ່ນບັນດາໜ່ວຍອາສາກູ້ໄພຈາກປະເທດໄທ ທີ່ ນະ ປັດຈຸບັນນີ້ ຫຼາຍໆທີມງານ ຫຼາຍໆໜ່ວຍກໍຖືວ່າລະດົມກັນໃນການເຂົ້າໄປຊ່ວຍເຫຼືອນີ້ແຫຼະທຸກຄົນເນາະ. ປະເທດໄທເມື່ອເວລາເກີດອຸທົກກະໄພ ຫຼືວ່າເວລານ້ຳຖ້ວມເນີ້ຍ ໜ່ວຍອາສາກູ້ໄພຂອງທີ່ປະເທດໄທນີ້ ເພິ່ນບໍ່ໄດ້ນິ່ງນອນໃຈນະ ຖືວ່າໂຮມໂຕກັນມາທຸກສາລະທິດເລີຍນະ ມາທຸກໆບ່ອນເລີຍ ໃນການທີ່ວ່າມາໂຮມໂຕກັນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມເນາະ ອອກຈາກເຫຍົາ ອອກຈາກເຮືອນເນາະ. ແລ້ວກໍອີກຢ່າງໜຶ່ງທຸກຄົນ ກໍສະເພາະກໍແມ່ນວັນທີ 19 ທີ່ຜ່ານມາເນາະ ຕາມການລາຍງານ ກູເອງກໍໄດ້ມີເປັນການຊອກຫາຂໍ້ມູນເນາະ ບໍ່ວ່າຈະເປັນຈາກທາງສະຫຍາມນິວສ໌ ຫຼືວ່າຈະເປັນທາງໄທ ສຳນັກງານຂ່າວໄທ PBS ຕ່າງໆເນາະ ເພິ່ນກໍໄດ້ມີການບອກໃຫ້ພວກເຮົາໄດ້ຮັບຮູ້ເນາະ ກ່ຽວກັບໃນວັນທີ 19 ທີ່ຜ່ານມາວ່າ ຢູ່ໃນຈັງຫວັດນ່ານຫັ້ນໄດ້ມີຜົນກະທົບທາງໃດແດ່ເນາະ. ພື້ນທີ່ໄດ້ຮັບຜົນກະທົບສ່ວນໃຫຍ່ກໍຈະມີ ບໍ່ວ່າຈະເປັນອຳເພີປົວ ອຳເພີພູພຽງເນາະ ອຳເພີສັນຕິສຸກນັ້ນເອງເນາະ ແລ້ວກໍລາມເຂົ້າມາເຖິງເຂດເສດຖະກິດ ແລ້ວກໍຊຸມຊົນໃນເຂດເທດສະບານເມືອງນ່ານ ແລ້ວກໍຈະມີນ້ຳເອີ່ລົ້ນເນາະ ເຂົ້າຖ້ວມພື້ນທີ່ສຳຄັນ ເຊັ່ນວ່າບໍລິເວນວັດພູມະລິນນັ້ນເອງເນາະ ວັດພູມິນທອນນັ້ນເອງເນາະ ແລ້ວກໍຈະມີ ບໍ່ວ່າຈະເປັນເສັ້ນທາງຄົມມະນາຄົມໃນປັດຈຸບັນເນາະ ຢູ່ທີ່ຈັງຫວັດນ່ານ ກໍຄືວ່າບາງບ່ອນສະພານກໍຖືວ່າໄດ້ເສຍຫາຍ ແລ້ວກໍມີດິນທີ່ວ່າໄດ້ມີການສະໄລລົງມາທັບຖົມນັ້ນເອງເນາະ. ໂດຍສະເພາະກໍແມ່ນຜົນກະທົບທາງດ້ານສາທາລະນະສຸກເນາະ ໂຮງໝໍ ແລະ ໂຮງພະຍາບານຈັງຫວັດນ່ານເນາະ ຖືວ່າປະກາດງົດໃຊ້ບໍລິການຕວດຮັກສາຊົ່ວຄາວລະຫວ່າງວັນທີ 25 ວັນທີ 2 ສິງຫາ ໂດຍເປີດໃຫ້ບໍລິການສະເພາະເຄສສຸກເສີນເທົ່ານັ້ນເນາະ ເພື່ອຮັບມືກັບສະຖານະການນ້ຳຖ້ວມນັ້ນເອງ. ເຊິ່ງວ່າການຊ່ວຍເຫຼືອໜ່ວຍງານລັດຖະບານປັດຈຸບັນ ບໍ່ວ່າຈະເປັນທາງທະຫານ, ຕຳຫຼວດ ແລະ ອາສາສະໝັກຕ່າງໆ ພວມກັນລະດົມພື້ນທີ່ເຂົ້າໄປຊ່ວຍເຫຼືອ ນະ ປັດຈຸບັນນີ້ນັ້ນເອງ. ເຮົາກໍມາເອົາໃຈຊ່ວຍເນາະທຸກຄົນເນາະ. ເຫດການນ້ຳຖ້ວມນີ້ບໍ່ໄດ້ມີເກີດສະເພາະຢູ່ທີ່ປະເທດໄທເນາະ, ປະເທດລາວເຊັ່ນດຽວກັນເນາະ ທຸກໆປີ ໂດຍສະເພາະແມ່ນຢູ່ທາງເຂດພາກໃຕ້ຂອງລາວນີ້ ເວລາຝົນຕົກມາໄດ້ນີ້ ຖືວ່ານ້ຳເຂົ້າມາຖ້ວມເປັນຈຳນວນຫຼວງຫຼາຍເນາະທຸກຄົນ. ປີນີ້ທາງປະເທດລາວກໍໄດ້ຮັບຜົນກະທົບເຊັ່ນດຽວກັນເດ້ເນາະ ແລ້ວກໍຍັງຄົງລໍຖ້າການຊ່ວຍເຫຼືອເນາະ ຈາກທາງພາກລັດ ແລະ ເອກະຊົນຢູ່ເນາະ ໂດຍສະເພາະກໍແມ່ນເວົ້າເລື່ອງອາຫານການກິນຕ່າງໆເນາະ ທີ່ຈະເຂົ້າໄປຊ່ວຍເຫຼືອ. ສ່ວນທາງດ້ານຄວາມເສຍຫາຍ ຖືວ່າມີຜູ້ເສຍຊີວິດບໍ່ໃນ ໃນສະຖານະການນະຕອນນີ້ເນາະ ກໍມີການລາຍງານ ໂດຍສະເພາະແມ່ນທາງສະຫຍາມນິວສ໌ເນາະ ກໍໄດ້ມີການລາຍງານກ່ຽວກັບວ່າມີພົບຜູ້ເສຍຊີວິດ ໂດຍສະເພາະກໍແມ່ນກໍລະນີນ້ຳປ່າໄຫຼຫຼາກນ້ຳຖ້ວມສະພັນເນຍ ຢ່າງໜ້ອຍສອງລາຍ ໂດຍໃນຈຳນວນນີ້ເນາະ ມີເຫດການສະເທືອນໃຈ ກໍຄືວ່ານ້ຳປ່າໄຫຼຫຼາກເຂົ້າຖ້ວມບ້ານເຮືອນ ແລ້ວກໍກະແສນ້ຳໄດ້ມີການຊ່ຽວກາກ ຈົນໄດ້ບໍ່ສາມາດເອົາຜູ້ທີ່ວ່າປ່ວຍຕິດຕຽງ ຫຼັກໆແມ່ນຜູ້ປ່ວຍຕິດຕຽງເນາະ ທີ່ຍັງຄົງຄ້າງຢູ່ໃນເຮືອນເນາະ ບໍ່ສາມາດອອກມາໄດ້ ກໍຈຶ່ງວ່າເຮັດໃຫ້ເພິ່ນເສຍຊີວິດຢູ່ໃນບ້ານນັ້ນເອງເນາະ. ອັນນີ້ຕາມລາຍງານຂອງທາງສະຫຍາມນິວສ໌ນັ້ນເອງນະທຸກໆຄົນເນາະ. ແລ້ວກໍສ່ວນຄວາມເສຍຫາຍດ້ານບ້ານເຮືອນ ແລ້ວກໍຊຸມຊົນ ປະຊາຊົນໄດ້ຮັບຜົນກະທົບເປັນວົງກວ້າງຫຼາຍພັນຫຼັງຄາເຮືອນເນາະ ຫຼືວ່າຄົວເຮືອນກັນເລີຍເນາະ. ບ້ານເຮືອນໃນອຳເພີປົວເນາະ ກູບໍ່ແນ່ໃຈວ່າອອກຊື່ຖືກຫຼືບໍ່ ອຳເພີປົວ ແລ້ວກໍອຳເພີທ່າວັງຜາ ຖືກນ້ຳຖ້ວມສູງເນາະ ບາງຈຸດນ້ຳຖ້ວມເກືອບມິດຊັ້ນທີໜຶ່ງເນາະ ຊັບສິນພາຍໃນບ້ານເສຍຫາຍໜັກນັ້ນເອງເນາະ. ອັນນີ້ກໍຕາມລາຍງານຂອງທາງສະຫຍາມນິວສ໌ເນາະ. ສ່ວນທາງດ້ານຄວາມເສຍຫາຍທາງດ້ານໂຄງສ້າງພື້ນຖານເນາະ ຕາມການລາຍງານຂອງທາງສະປຣິງນິວເນາະ ຖະໜົນຫຼາຍສາຍໃນອຳເພີນີ້ຖືກຕັດຂາດເນາະ ມີດິນສະໄຫຼປິດກັບເສັ້ນທາງ ແລ້ວກໍສະພານສຳຄັນຫຼາຍແຫ່ງ ເຊັ່ນວ່າທາງຫຼວງໝາຍເລກ 12656 ອຸທະຍານແຫ່ງຊາດດອຍພູຄາ ແລ້ວກໍສະພານຫ້ວຍຕາດເນາະ ຊຳລຸດ ແລ້ວກໍຂາດເນາະ ເຮັດໃຫ້ການເດີນທາງເຂົ້າອອກບາງພື້ນທີ່ນີ້ຖືກຕັດຂາດໂດຍສິ້ນເຊີງນັ້ນເອງນະທຸກຄົນ. ຖືວ່າອັນນີ້ເປັນຄວາມເສຍຫາຍທີ່ເກີດຂຶ້ນເນາະ ຢູ່ທີ່ທາງຈັງຫວັດນ່ານ. ຈັງຫວັດນ່ານ ກູບໍ່ແນ່ໃຈວ່າຈະຢູ່ໃກ້ໆກັບແຖວຈັງຫວັດພະເຍົາບໍ່ ເພາະວ່າໃນສ່ວນຕົວຂອງກູເອງກໍເຄີຍມີໂອກາດໃນການໄປ ກໍຄືຈະໄປຈັງຫວັດພະເຍົາເນາະ. ໃນສ່ວນຕົວທີ່ກູເຄີຍໄປມາກໍຢູ່ທາງພາກເໜືອເນາະ ຍອມຮັບວ່າເປັນເຂດບໍລິເວນທີ່ຢູ່ຈຸດສູງ ແລ້ວກໍມີພູຜາເນາະ. ສະນັ້ນ ເວລາມັນມີພູຜາຫຼາຍ ແນ່ນອນເນາະ ການທີ່ວ່າຈະເກີດແຫຼ່ງນ້ຳທີ່ມາຈາກພູຜາ ຫຼືວ່ານ້ຳປ່າຕ່າງໆ ມັນກໍມີເປີເຊັນສູງທີ່ວ່ານ້ຳປ່າມັນຈະໄຫຼມາຈາກພູຈາກຜາ ທີ່ມັນຈະໄຫຼເຊາະເຂົ້າມາຫາບັນດາໝູ່ບ້ານຕ່າງໆ ທີ່ຢູ່ພື້ນທີ່ຕ່ຳເນາະ. ອັນນີ້ກໍເປັນໜຶ່ງໃນສາເຫດທີ່ວ່າມັກຈະໃຫ້ເກີດເປັນອຸທົກກະໄພ ຫາກວ່າມີຝົນຕົກໜັກແທ້ໆ. ຊ່ວງນີ້ລະດູນີ້ກໍຖືວ່າເປັນຊ່ວງລະດູຝົນກັນແດ່ເນາະທຸກຄົນເນາະ. ສະນັ້ນ ໄພພິບັດທາງທຳມະຊາດກໍມັກຈະເກີດຂຶ້ນໂດຍທີ່ເຮົາບໍ່ຮູ້ຕົວ. ສະເພາະຢູ່ທີ່ຫຼວງພະບາງນີ້ກໍ ທີ່ຜ່ານມາກໍຖືວ່າມີຝົນຕົກໜັກ ກໍມີໝູ່ບ້ານບາງໝູ່ບ້ານ ເຊັ່ນວ່າເມືອງນານ ຢູ່ທີ່ຫຼວງພະບາງກໍເຫັນມີນ້ຳຝົນຕົກມາຫຼາຍ ແລ້ວກໍເຮັດໃຫ້ມີນ້ຳໄຫຼ ນ້ຳປ່າໄຫຼເຂົ້າມາຖ້ວມບ້ານເຮືອນປະຊາຊົນເນາະ. ຢູ່ທີ່ເມືອງນານກໍເຊັ່ນດຽວກັນ ເພາະວ່າເຂດເມືອງນານຢູ່ຫຼວງພະບາງກໍເປັນເຂດທີ່ວ່າອ້ອມຮອບດ້ວຍພູຜານະ ເມືອງມັນຈະຢູ່ຕ່ຳ ຈະຢູ່ຕ່ຳກວ່າພູຜາ ແລະ ເຮັດໃຫ້ມີນ້ຳປ່າໄຫຼລົງມາໄດ້ງ່າຍ ແລ້ວກໍເຮັດໃຫ້ໄປຖ້ວມບ້ານເຮືອນຂອງພໍ່ແມ່ປະຊາຊົນຢູ່ທີ່ເມືອງນານ ແຂວງຫຼວງພະບາງ. ຢູ່ຫຼວງພະບາງມີເມືອງນານເນາະ ແຕ່ວ່າບໍ່ໄດ້ເປັນຈັງຫວັດນ່ານ ຊື່ວ່າເມືອງນານນັ້ນເອງນະທຸກຄົນເນາະ. ສະນັ້ນແລ້ວເຮົາກໍມາເອົາໃຈຊ່ວຍ ແລ້ວກໍມາເປັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນຢູ່ທີ່ຈັງຫວັດນ່ານ ໃຫ້ຜ່ານພົ້ນວິກິດນີ້ໄປດ້ວຍດີ ແລ້ວກໍເອົາໃຈຊ່ວຍບັນດາອາສາສະໝັກ ແລ້ວກໍເຈົ້າໜ້າທີ່ໝົດທຸກໆຄົນທີ່ໄດ້ຮ່ວມກັນເສຍສະຫຼະເຂົ້າໄປຊ່ວຍເຫຼືອນະ ເພື່ອພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບເນາະ. ຕາມທີ່ກູເຫັນທຸກໆຄັ້ງເວລາເກີດອຸທົກກະໄພ ຫຼືວ່າໄພທຳມະຊາດ ແນ່ນອນຄົນໄທບໍ່ເຄີຍຖິ້ມກັນ ຈະເຂົ້າໄປຊ່ວຍເຫຼືອເຊິ່ງກັນແລະກັນຢູ່ຕະຫຼອດເວລານັ້ນເອງເນາະທຸກໆຄົນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກູເອງກໍມີແຕ່ມາຝາກເປັນກຳລັງໃຈໃຫ້ທຸກໆຄົນກໍແລ້ວກັນ ທີ່ຢູ່ໃນເຫດການ ຂໍໃຫ້ມັນຜ່ານພົ້ນໄປໄວໆກໍແລ້ວກັນເນາະ. ເຖິງແມ່ນວ່າໃນມື້ນີ້ ໃນວັນທີ 20 ເນາະ ກະຕາມລາຍງານກໍຍັງຄົງຢູ່ໃນສະຖານະການທີ່ຍັງຄົງວິກິດຢູ່ ແລ້ວກໍທຸກໆຄົນ ທຸກໜ່ວຍງານກໍກຳລັງໃນການຊ່ວຍເຫຼືອຜູ້ປະສົບໄພເຊັ່ນດຽວກັນ. ກໍຂໍໃຫ້ຝົນຢຸດຕົກ ແລ້ວກໍນ້ຳລົດລົງໄວໆກໍແລ້ວກັນເນາະ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ ສະຫວັດດີຄັບ.